ສະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບຕົວຢ່າງການຄິດໄລ່ເງິນເດືອນລັດຖະກອນຕາມນະໂຍບາຍໃໝ່ໃນປີ 2026. ໂຕນີ້ອ້າງອີງຈາກເອກະສານຂອງກະຊວງການເງິນເລກທີ 4904/ກງ ລົງວັນທີ 26 ທັນວາ ປີ 2025. ອີກເທື່ອໜຶ່ງ ເປັນການຄິດໄລ່ແບບຄ່າວໆ ຕົວຢ່າງຊື່ໆວ່າ ເພິ່ນຈະຄິດໄລ່ໄປໃນທິດທາງໃດ ສຳລັບນະໂຍບາຍໃໝ່ມີຫຍັງປ່ຽນແປງແດ່, ຍັງບໍ່ສາມາດເອົາມາຄິດໄລ່ເງິນເດືອນຕົວເອງໄດ້ ເພາະວ່າເພິ່ນມີການປັບດັດຊະນີໃໝ່ ຄືປ່ຽນຮູບແບບດັດຊະນີຫັ້ນນະ ແລະ ຂ້ອຍບໍ່ຮູ້ວິທີການປຽບທຽບດັດຊະນີໃໝ່ວ່າເພິ່ນມີການປຽບທຽບແບບໃດ. ດຽວເຮົາມາເບິ່ງຕົວຢ່າງ ຄືດັດຊະນີໃໝ່ ຈາກທີ່ເຮົາມີຢູ່ແຕ່ຫ້າຊັ້ນ ເພິ່ນເພີ່ມເປັນຫົກຊັ້ນ, ຈາກທີ່ເຮົາມີຢູ່ 25 ຂັ້ນ ເພິ່ນລົດເຫຼືອແຕ່ 15 ຂັ້ນ. ບາດນີ້ມາ ຖ້າວ່າຂ້ອຍໄປເອົາດັດຊະນີເກົ່າ ທີ່ວ່າຂ້ອຍຢູ່ຊັ້ນສີ່ ບໍ່ແມ່ນດັດຊະນີ ຂ້ອຍໄປເອົາຊັ້ນຂັ້ນໂຕເກົ່າ ຂ້ອຍຢູ່ຊັ້ນສີ່ ຂັ້ນຫົກ ກໍຈະຕົກຢູ່ 385 ຖ້າຄູນກັບໂຕດັດຊະນີເກົ່າ ກໍຈະເປັນ 2,829,000 ແມ່ນບໍ່? ຄັນຂ້ອຍເອົາຊັ້ນຂັ້ນໂຕເກົ່ານັ້ນມາໃສ່ກັບໂຕໃໝ່ ຄືຊັ້ນສີ່ ຂັ້ນຫົກ ກໍຈະຕົກຢູ່ທີ່ 296 ແລ້ວຖ້າຂ້ອຍເອົາ 296 ມາຄູນໃສ່ 9500 ໄດ້ 2,812,000 ນ້ອຍກວ່າໂຕເກົ່າອີກ ທັງທີ່ດັດຊະນີປັບແມ່ນບໍ່? ແຕ່ໄດ້ເງິນນ້ອຍກວ່າໂຕເກົ່າ ນັ້ນໝາຍຄວາມວ່າບໍ່ຖືກ. ອັນນີ້ເປັນເງິນເດືອນພື້ນຖານເດີ ຍັງບໍ່ໄດ້ບວກຫຍັງເທື່ອ. ແປວ່າຊັ້ນຂັ້ນເກົ່າເອົາມາໃສ່ກັບຊັ້ນຂັ້ນໃໝ່ບໍ່ໄດ້ ກໍເລີຍເປັນເຫດຜົນທີ່ວ່າຍັງບໍ່ສາມາດເອົາມາຄິດໄລ່ເງິນເດືອນຕົວເອງໄດ້. ແຕ່ຖ້າໃຜທີ່ຮູ້ຊັ້ນຂັ້ນໂຕໃໝ່ຂອງຕົວເອງ ກໍສາມາດເອົາມາແທນເບິ່ງຄ່າວໆໄດ້ເດ້. ມາເລີ່ມກັນເລີຍ. ເຮົາມາເບິ່ງວ່າມີຫຍັງປ່ຽນແປງໃໝ່ແດ່. ອັນທີໜຶ່ງ ຊັ້ນຂັ້ນ ມີການປ່ຽນແປງໃໝ່ເນາະ. ຂ້ອຍສົມມຸດໄປວ່າຂ້ອຍຢູ່ທີ່ຊັ້ນສາມ ຂັ້ນ 10 ໂອ້ຍ ດັດຊະນີເງິນເດືອນຂອງຂ້ອຍຢູ່ທີ່ 288 ຄູນໃສ່ໂຕອັນເງິນເດືອນພື້ນຖານຂອງຂ້ອຍກໍຈະໄດ້ 2,736,000. ອັນ 100% ນີ້ຄວາມໝາຍຄືວ່າ ເຮົາເຮັດວຽກ ເອີຍ ເຮົາເຂົ້າເປັນລັດຖະກອນ 100% ແລ້ວຫັ້ນນະ ຫຼືວ່າຖ້າເປັນໃນທາງລັດຖະການກໍຈະແມ່ນເຮັດວຽກກິນເງິນ ເຮັດວຽກປົກກະຕິ ບໍ່ໄດ້ໄປໃສ. ເງິນເດືອນກໍສ່ຳເກົ່າ ບໍ່ໄດ້ຖືກລົບ. ຕໍ່ມາປະເພດຕຳແໜ່ງ ຂ້ອຍບໍ່ໄດ້ມີຕຳແໜ່ງ ກໍຈະເປັນ 900,000 ເປັນວິຊາການທົ່ວໄປ. ແຕ່ຖ້າຄົນທີ່ມີຕຳແໜ່ງກໍຈະມີເງິນອຸດໜູນຕຳແໜ່ງ ຢ່າງເຊັ່ນ ປະເພດຫ້າກໍຈະມີລ້ານເຈັດ ປະເພດສີ່ກໍຈະເປັນລ້ານເກົ້າ ສາມາດໃສ່ເຂົ້າໄປ. ຄັນເປັນປະເພດອີ່ຫຍັງ ປະເພດຫົກ ເງິນອຸດໜູນກໍຈະເປັນລ້ານຫ້າ ສຳລັບປະເພດຫົກເດ້. ອັນນີ້ຂ້ອຍບໍ່ມີ ຂ້ອຍກໍຈະໃສ່ຄືເກົ່າ. ຕໍ່ມາເປີເຊັນອຸດໜູນ ອັນນີ້ສຳລັບຄູອາຈານເດີ ເປີເຊັນອຸດໜູນແມ່ນໃສ່ແຕ່ລະຊັ້ນບໍ່ຄືກັນ. ຊັ້ນໃນທີ່ນີ້ຄືມັດທະຍົມບໍ ມ.ປາຍບໍ ມ.ຕົ້ນ ຊັ້ນຕົ້ນ ຊັ້ນກາງ ຊັ້ນສູງຫັ້ນນະ ເປີເຊັນຄິດໄລ່ກັນບໍ່ຄືກັນ. ສາມາດໄປເບິ່ງເອກະສານຄືນໄດ້. ຂອງຂ້ອຍຫັ້ນແມ່ນຊັ້ນສູງ ສະນັ້ນຂ້ອຍຈະບໍ່ໃສ່ ບໍ່ແມ່ນບໍ່ໃສ່ 10% ໃນນີ້ຂ້ອຍໃສ່ຄູນ 10% ໄປແລ້ວ. ຕໍ່ມາ ອາຍຸການ ເງິນອຸດໜູນອາຍຸການຫັ້ນ ເພິ່ນມີການປັບຂຶ້ນ ມາເບິ່ງນີ້ ຈາກ 5000 ເປັນ 10,000 ຈາກ 10,000 ເປັນ 20,000 ຈາກ 20,000 ເປັນ 30 ຈາກ 30 ເປັນ 40 ປະມານນີ້. ສ່ວນວິທີການຄິດໄລ່ ເພິ່ນຈະບໍ່ໄດ້ເອົາປີມາຄູນໃສ່ໂດຍກົງ ແຕ່ເພິ່ນຈະສະເລ່ຍ ຖ້າວ່າເຈົ້າຢູ່ໃນໝວດ 15 ປີ ເຈົ້າກໍຕ້ອງເອົາ 15 ລົບ 5 ປີກ່ອນ ເຫຼືອ 10 ປີຈຶ່ງມາຄູນ 20 ສ່ວນໂຕ 5 ປີກໍຄູນ 10,000 ຄືເກົ່າ ຈາກນັ້ນຈຶ່ງເອົາມາບວກກັນເປັນ 250,000 ແບບນີ້ເດີ. ຫຼືຖ້າ 25 ປີກໍຕ້ອງລົບໃຫ້ 15 ກ່ອນ ເຫຼືອ 10 ປີ 10 ປີຈຶ່ງມາຄູນໃຫ້ກັບ 30,000 ໄດ້ 300,000 ແລ້ວກໍຈຶ່ງເອົາມາບວກໃຫ້ກັບ 250,000 ບວກໃຫ້ກັບ 50 ເປັນ 550,000. ວິທີຄິດໄລ່ຂອງເພິ່ນຈະເປັນແບບນີ້. ມາ ກັບຄືນມາ ອາຍຸການ ຂ້ອຍໃສ່ໄປ 9 ປີ 9 ປີກໍຈະໄດ້ຢູ່ 130,000 ກີບ. ຄັນວ່າເປັນ ປັນ 14 ປີເດ້ 14 ປີກໍ 230,000. ຄັນເປັນ 35 ປີເດ້ 950,000. ແຕ່ວ່າຂອງເຮົາແຄ່ 9 ປີເນາະ ເຮົາກໍສົມມຸດໄປ. ຕໍ່ມາ ຄືເກົ່ານີ້ ຫຼັງຈາກອາຍຸການເຮົາກໍບວກເງິນມາໄດ້ຢູ່ 4 ລ້ານປາຍເນາະ. ຍັງມີປະກັນສັງຄົມຄືເກົ່າ 8% ເຮົາກໍຄູນ 8% ອອກມາ 300,000 ປາຍ ລົບກັນເຫຼືອເງິນເດືອນຢູ່ 3,716,000. ແລ້ວຈາກຕົວນີ້ແລ້ວ ເຂົາເຈົ້າກໍມີເງິນອຸດໜູນອີກ ຕົວນີ້ຈະເປັນເງິນຫ່າງໄກສອກຫຼີກ ສຳລັບຜູ້ທີ່ສອນຢູ່ຫ່າງໄກສອກຫຼີກ. ເຮົາບໍ່ໄດ້ສອນຕົວນີ້ ເຮົາກໍອອກໄປ ແຕ່ຄັນໃຜສອນກໍສາມາດໄປເບິ່ງເອກະສານຄືນໄດ້ເດີ. ມີສອນຄວບ ອັນນີ້ກໍຄືກັນ ສຳລັບຄູອາຈານທີ່ແບບບໍ່ພໍ ຢູ່ໂຮງຮຽນທີ່ຄູອາຈານບໍ່ພໍ ເຂົາເຈົ້າສອນຄວບປະຖົມມັດທະຍົມນະ ເຂົາເຈົ້າສອນຄວບສອງສາມຫ້ອງ ກໍຈະມີເງິນອຸດໜູນໃຫ້. ຕຳແໜ່ງວິຊາການຄູ ອັນນີ້ແມ່ນບຸກຄົນທີ່ມີຄຸນສົມບັດຜ່ານເກນ ປະກອບເອກະສານຊຸດການສອນຫຍັງຈົນຜ່ານເກນໄດ້ຕຳແໜ່ງພຸ້ນ ຈຶ່ງຈະສາມາດໄດ້ເງິນຫ່ວງນີ້ໄດ້. ແລ້ວເງິນຫ່ວງນີ້ຈະຂຶ້ນກັບຕຳແໜ່ງວ່າເປັນສາດສະດາຈານ, ຮອງສາດສະດາຈານ ອີ່ຫຍັງຫັ້ນນະ ຈະມີ 50 40 30% ຂອງເງິນເດືອນພື້ນຖານ. ຕ້ອງເອົາເປີເຊັນນີ້ໄປຄູນໃສ່ເງິນເດືອນພື້ນຖານທີ່ເຮົາຄູນດັດຊະນີຫັ້ນ ໄດ້ເທົ່າໃດກໍມາອອກຢູ່ຫ້ອງນີ້ ແລ້ວຈຶ່ງມາບວກໃສ່ເງິນເດືອນໂຕຫຼັງຫັກປະກັນສັງຄົມ ກໍຈະໄດ້ເປັນເງິນໂຕນີ້. ແຕ່ອັນນີ້ເຮົາບໍ່ມີເທື່ອ ກໍຂ້າມມາ. ຕາມຜົນປະເມີນ ອັນນີ້ກໍບໍ່ມີ ຂ້າມມາ. ບາດນີ້ກໍຫັກອາກອນ ບາດນີ້ ອາກອນຍັງຄິດໄລ່ໃນຮູບແບບເກົ່າຢູ່ ຄື 1,300,000 ລະເວັ້ນ 1,301,000 ກີບ ຮອດ 5 ລ້ານ 5% 5,000,001 ກີບ ຮອດ 15 ລ້ານ 10%. ເງິນເດືອນຄິດວ່າໜ້າຈະບໍ່ເກີນ ອັນນີ້ເງິນເດືອນຄູເດີ ບໍ່ເກີນໂຕເງື່ອນໄຂທີສາມ ສະນັ້ນຂ້ອຍຈະຂຽນສູນໃຫ້ແຕ່ເງື່ອນໄຂທີສາມນີ້ເທົ່ານັ້ນ. ການຄິດໄລ່ອາກອນ ເພິ່ນບໍ່ໄດ້ເອົາເງິນເດືອນມາຄູນໃສ່ເປີເຊັນໂດຍກົງ ແຕ່ຄືກໍລະນີຂອງຜູ້ນີ້ 5,900,000 ແມ່ນບໍ່? 5,900,000 ນອນຢູ່ໃນເງື່ອນໄຂທີສາມ ເຈົ້າຕ້ອງເອົາ 5,900,000 ນີ້ມາລົບໃຫ້ 5 ລ້ານກ່ອນ ທີ່ເປັນເງື່ອນໄຂສູງສຸດຂອງໂຕທີສອງນີ້ ລົບ 5 ລ້ານ ເຫຼືອເທົ່າໃດຈຶ່ງເອົາໂຕນັ້ນມາຄູນໃຫ້ 10% ອອກເປັນເງິນອາກອນໂຕທີໜຶ່ງ. ສ່ວນ 5 ລ້ານທີ່ເຈົ້າໄດ້ມາ ເຈົ້າຕ້ອງມາລົບໃຫ້ 1,300,000 ທີ່ເປັນລະເວັ້ນອາກອນອອກໄປກ່ອນ ເຫຼືອເທົ່າໃດເຈົ້າຈຶ່ງມາຄູນໃຫ້ກັບ 5% ແລ້ວກໍເອົາມາບວກກັບໂຕຕະກີ້ທີ່ເຮົາຄິດໄລ່ ຈຶ່ງໄດ້ເປັນເງິນອາກອນທີ່ເຈົ້າຕ້ອງເສຍ. ອັນນີ້ຄືວິທີການຄິດໄລ່. ຈະເຫັນວ່າໂຕ 5,900,000 ຖ້າຄູນ 10% ໂດຍກົງກໍຕ້ອງເປັນ 500,000 ປາຍແມ່ນບໍ່? ແຕ່ອັນນີ້ບໍ່ແມ່ນ ຄືຈະຄິດໄລ່ຄືຂ້ອຍເວົ້າ ກໍເລີຍອອກມາເປັນ 284,000 ລົບກັນໄປ. ສ່ວນໂຕຕ່ຳກວ່າ 5 ລ້ານລົງມານີ້ ຈະຕົກຢູ່ໃນເງື່ອນໄຂໂຕທີສອງເທົ່ານັ້ນ. ນີ້ ແປວ່າເຈົ້າຕ່ຳກວ່າ 5 ລ້ານ ເອີຍ 5 ລ້ານລົງມາເດ້ ເຈົ້າເອົາເງິນຫັ້ນລົບໃຫ້ 1,300,000 ຄູນ 5% ເລີຍ. ໂຕນີ້ກໍອອກມາເປັນ 120,000 ປາຍພັນກີບ ລົບກັນແລ້ວເຫຼືອເທົ່ານີ້ ຫັກອາກອນໄປເຫຼືອເທົ່ານີ້. ຫຼັງຈາກນີ້ກໍຈະເປັນເງິນຍົກເວັ້ນອາກອນ ຄືບໍ່ເສຍອາກອນ. ມີຫຍັງແດ່? ທາດເບື່ອ ອັນນີ້ຍັງຄືເກົ່າເນາະ ທາດເບື່ອ. ຄູອາຈານທີ່ສອນກ່ຽວກັບທາດເບື່ອກໍຈະໄດ້ເງິນອຸດໜູນ ບາດນີ້ເຮົາບໍ່ໄດ້ສອນໄປ ນະໂຍບາຍອຸດໜູນບໍ່ມີໄປ. ເພີ່ມເຂົ້າມາຄືສະມາຊິກສະພາ ຄັນຜູ້ໃດເປັນສະມາຊິກສະພາຈະໄດ້ເງິນອຸດໜູນອີກ 1 ລ້ານກີບ ບວກເຂົ້າໄປ ແຕ່ຂ້ອຍບໍ່ໄດ້ເປັນ ກໍຂ້າມມາເລີຍ ເປັນຕົວນີ້. ມາເງິນອຸດໜູນເມຍນີ້ ຫ່ວງສຸດທ້າຍ ເງິນອຸດໜູນລູກເມຍ ຄືຜູ້ລະ 200,000 ລູກຜູ້ລະ 200,000 ຄັນເຈົ້າມີລູກຢູ່ສີ່ຄົນ ກໍຈະໄດ້ 800,000. ເມຍ ເຈົ້າຈະມີຈັກເມຍກໍຢ່າ ເຂົາຈະວ່າໃຫ້ເຈົ້າເມຍດຽວ ໃຫ້ເຈົ້າຜູ້ດຽວ. ສຳລັບເງິນເມຍກໍຄື 200,000 ໂດຍກົງເລີຍ ບໍ່ມີປະຕິເສດ. ຄັນໃຜມີຫ່ວງນີ້ກໍຈະບວກກັນມາໄດ້ຢູ່ 4,595,610 ກີບ ສຳລັບເງິນເດືອນ. ແຕ່ຖ້າບໍ່ມີລູກມີເມຍ ກໍຈະເປັນ 3,595,610 ກີບ. ອັນນີ້ເປັນການຄິດໄລ່ໃຫ້ເບິ່ງຄ່າວໆ. ຄັນວ່າໃນອົງກອນມີການຫັກເຂົ້າກອງທຶນນັ້ນນີ້ອີກ ເງິນເດືອນກໍຈະຖືກຫັກອີກ. ຢ່າງຕົວຢ່າງ ຕົວເກົ່າທີ່ຂ້ອຍຄິດໄລ່ໄປຫັ້ນມີກອງທຶນຄູແມ່ນບໍ່? ນີ້ ຕົວຢ່າງທີ່ຂ້ອຍເຄີຍຄິດໄລ່ໄປມີກອງທຶນຄູ ຄັນວ່າເຂົາເຈົ້າມີກອງທຶນຄູອີກ ກໍຕ້ອງໄດ້ຫັກກອງທຶນຄູ. ຕໍ່ມາກໍຈະເປັນຂອງລັດຖະກອນທົ່ວໄປ. ສຳລັບລັດຖະກອນທົ່ວໄປ ຂ້ອຍບໍ່ແນ່ໃຈວ່າດັດຊະນີຫັ້ນເປັນແບບໃດເນາະ. ໂຕເກົ່າຫັ້ນຂ້ອຍບໍ່ຮູ້ ແຕ່ໂຕໃໝ່ນີ້ເຂົາເຈົ້າປັບໃຫ້ໃຊ້ນຳກັນໝົດເລີຍ. ໝາຍຄວາມວ່າດັດຊະນີຊັ້ນຂັ້ນຫຍັງບໍ່ສາມາດເອົາມາໃຊ້ໄດ້ໂດຍກົງຄືກັນ ໂຕນີ້ໃຊ້ບໍ່ໄດ້ຄືກັນ. ເປັນການຄິດໄລ່ເທື່ອທຳອິດສຳລັບເງິນເດືອນລັດຖະກອນທົ່ວໄປ ແລ້ວກໍຂັ້ນສູງເດີ້. ເຮົາມາເບິ່ງ ຢ່າງເຊັ່ນໂຕນີ້ ຊັ້ນ 4 ຂັ້ນ 6 ຕົວຢ່າງ ຂອງເພິ່ນກໍ296 ຕົກຢູ່2,812,000. 100% ໃນທີ່ນີ້ຄວາມໝາຍຄື ຈະມີປະຈຳການກິນເງິນເດືອນ100% ຫຼືວ່າພະນັກງານໃໝ່ໄດ້ກິນ95% ພະນັກງານໄປຮຽນຕໍ່ທາງພາຍໃນ ແລ້ວຊໍ່ໆແບບນັ້ນກໍຊິກິນ90% ອີ່ຫຍັງປະມານນີ້ຫັ້ນນະ. ມາ ເງິນສ່ຳເກົ່າ ມາທີ່ປະເພດຕຳແໜ່ງບາດນີ້. ສົມມຸດວ່າປະເພດຕຳແໜ່ງຢູ່ທີ່ຕຳແໜ່ງ 6 ອຸດໜູນຕຳແໜ່ງຢູ່ທີ່1,500,000 ສຳລັບຕຳແໜ່ງປະເພດ 6. ອຸດໜູນອາຊີບບໍ່ມີ ອຸດໜູນພິການບາດນີ້ ຖ້າພິການ14 ປີ ກໍຈະໄດ້ຢູ່230,000. ອຸດໜູນພິການລວມມາແລ້ວ ມາເຂົ້າປະກັນສັງຄົມຄືກັນ ຫັກປະກັນສັງຄົມ8% ໄປ363,000 ເຫຼືອ4,178,000 ຄືກັນເນາະ ຫັກປະກັນສັງຄົມ ວິທີການຄິດໄລ່ຄືກັນ. ອຸດໜູນຫ່າງໄກສອກຫຼີກມີຄືກັນ ຄັນໃຜມີກໍໃສ່ ບໍ່ມີກໍບໍ່ໃສ່ ຂ້າມມາ ອັນນີ້ບໍ່ມີ ຂ້າມມາ ເງິນເທົ່າເກົ່າ. ບາດນີ້ຫັກອາກອນ ບາດນີ້ອາກອນຄິດໄລ່ຄືກັນ 5 ລ້ານລົງມາ ລົບ1,300,000 ຄູນໃຫ້5% ໂດຍກົງເລີຍເດ້ ກໍຈະໄດ້ສ່ຳນີ້ ລົບອາກອນໄປແລ້ວເຫຼືອ4,034,000. ມີເງິນທາດເບື່ອຄືກັນ ຄັນໃຜມີກໍປ້ອນໃສ່ ນີ້ບໍ່ມີ. ເງິນນະໂຍບາຍອຸດໜູນບໍ່ມີ. ສະມາຊິກສະພາຄືກັນ ຄັນໃຜມີກໍປ້ອນໃສ່ ໃຜບໍ່ມີກໍບໍ່ປ້ອນເນາະ. ອຸດໜູນ1 ລ້ານສຳລັບສະມາຊິກສະພາ. ເງິນຍັງຄົງເຫຼືອສ່ຳເກົ່າຄື4 ລ້ານປາຍ. ອຸດໜູນລູກເມຍໄດ້ຄືກັນ ຄົນລະ200,000. ຢ່າງເຊັ່ນ ລູກສີ່ ເມຍໜຶ່ງ ນີ້ ເງິນເດືອນສຸດທິກໍຈະໄດ້ຢູ່5,034,000. ແຕ່ຖ້າວ່າມີລູກແຕ່ສາມຄົນ ກໍຈະໄດ້ຢູ່4,800,000 ປາຍ. ອັນນີ້ເປັນການຄິດໄລ່ໃຫ້ເບິ່ງຄ່າວໆ. ໂຕທາງໜ້າມານີ້ຄິດໄລ່ຄືກັນ ມີແຕ່ໂຕຊັ້ນຂັ້ນນີ້ ໃຫ້ເອົາຊັ້ນຂັ້ນໂຕໃໝ່ຫັ້ນນະ ມາແທນໃສ່ ບວກກັບຄັນວ່າເພິ່ນບໍ່ມີກອງທຶນຫຍັງແລ້ວ ກໍຈະໄດ້ປະມານນີ້, ແຕ່ຖ້າວ່າເພິ່ນມີກອງທຶນຫຍັງອີກ ກໍຈະຖືກຫັກໄປອີກ. ຕໍ່ມາ ອີກເທື່ອໜຶ່ງ ຊັ້ນ 4 ຂັ້ນ 8 ໂຕນີ້ຈະໄດ້ຢູ່2 ລ້ານປາຍ ປະເພດຕຳແໜ່ງປະເພດ 4 ຢູ່1,900,000 ປະເພດ 4ຈະໄດ້ເງິນອຸດໜູນຢູ່1,900,000 ແລ້ວກໍອາຍຸການຢູ່ທີ່14ຄືກັນ 200,000ປາຍຄືກັນ ຄືກັນໝົດໂຕນີ້ນະ. ຫ່າງໄກສອກຫຼີກບໍ່ມີນະ ທາດເບື່ອ ສະມາຊິກສະພາບໍ່ມີ ລວມເງິນລູກເມຍເດ້ ເງິນກໍຈະໄດ້ຢູ່4,442,000 ຖ້າມີລູກມີເມຍກໍບວກເຂົ້າໄປອີກເນາະ. ລູກຄົນລະ200,000 ເມຍໄດ້ແຕ່200,000ຫັ້ນແຫຼະ ມີຈັກເມຍກະຢ່າ. ແລ້ວກໍເອົາແບບຫຼາຍໜ້ອຍໜຶ່ງເນາະ ເປັນຢູ່ທີ່ຊັ້ນ 5 ຂັ້ນ 8 ອີກເທື່ອໜຶ່ງເດີ ດັດຊະນີເກົ່າໃສ່ກັບດັດຊະນີໃໝ່ບໍ່ໄດ້ເດີ. ປະເພດຕຳແໜ່ງບໍ່ມີ ກໍຈະເປັນ900,000 ເພາະວ່າບໍ່ມີຕຳແໜ່ງເດ້ ເປັນພື້ນຖານຂອງວິຊາການທົ່ວໄປມັນ900,000. ອາຍຸການ35 ຜູ້ອຸດໜູນຕຳແໜ່ງຢູ່ທີ່950,000 ອຸດໜູນອາຍຸການ950,000 ບວກສະເລ່ຍກັນມາແລ້ວ ຄືກັນ ນີ້ 4,500,000 ຫຼຸດໆກັນໜ້ອຍໜຶ່ງເນາະ. ຄັນໃຜມີລູກກໍຈະໄດ້ຫຼາຍຂຶ້ນມາ ມີລູກມີເມຍກໍຈະໄດ້ຫຼາຍຂຶ້ນມາໜ້ອຍໜຶ່ງ. ຄັນເປັນປະເພດ 6/2 ກໍຈະໄດ້ 4 ລ້ານ ດຽວເຮົາມາເບິ່ງເງິນຕຳແໜ່ງກ່ອນ ອຸດໜູນຕຳແໜ່ງ ໄດ້ເງິນອຸດໜູນຕຳແໜ່ງ 6/7 ໄດ້ 9 ລ້ານ, 6/6 ໄດ້ 8 ລ້ານ. ອັນນີ້ແມ່ນການນຳຂັ້ນສູງ. 6/5 ຈະໄດ້ 7 ລ້ານ, 6/4 ໄດ້ 6 ລ້ານ, 6/3 5 ລ້ານ, 6/2 4 ລ້ານ, 6/1 ແມ່ນ 3 ລ້ານ. ຄືໃນນີ້ 6/2 ກໍ 4 ລ້ານ, 6/1 ກໍ 3 ລ້ານ ເປັນເງິນອຸດໜູນ ເປັນເງິນອຸດໜູນ. ກໍປະມານນີ້ສຳລັບຄລິບຕົວຢ່າງການຄິດໄລ່ເງິນເດືອນລັດຖະກອນຕາມນະໂຍບາຍໃໝ່ປີ 2026. ເສຍດາຍເນາະ ບໍ່ຮູ້ວິທີການຄິດໄລ່ຊັ້ນຂັ້ນຮູບແບບໃໝ່. ແຕ່ຖ້າໃຜທີ່ຍັງຕ້ອງການຢູ່ ດຽວຂ້ອຍຈະໄປສຶກສາເບິ່ງວ່າເພິ່ນຄິດໄລ່ກັນແບບໃດ ຈະມາເຮັດຄລິບໃຫ້ອີກຮອບໜຶ່ງ. ຖ້າຍັງມີຄົນຕ້ອງການເດ້ ແຕ່ຖ້າບໍ່ມີກໍຈົບລົງທີ່ຄລິບນີ້. ກໍຄືເກົ່າ ກ່ອນຈາກກັນໃນມື້ນີ້ ຂຶ້ນຫາ Word Excel ຂຶ້ນຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.